ສະບາຍດີ ສະຫວັດດີຄ່ະ ມາຄ່ະທຸກຄົນ ມາກິນເຂົ້ານຳກັນເດີ. ມື້ນີ້ມີໄຂ່ຈຽວເນາະ ໄຂ່ຈຽວກັບນ້ຳພິກກະປິຄ່ະ ນ້ຳພິກກະປິ ຄືມາແດງແທ້ນີ້. ສະຫວັດດີຄ່ະພໍ່ ສະຫວັດດີຄັບ ສະຫວັດດີຄ່ະພາຄິນ ສະບາຍດີ ທາງນີ້ລູກ ສະຫວັດດີຄັບ ສະຫວັດດີຄັບກ່ອນ ສວຍໆ ເລັວໆໆ ຄົນເກັ່ງ ໄຫນໆ ດູຊິ ສວຍໆ ຊິ ສະຫວັດດີຄັບ ກິນເຂົ້າ. ໂອ້ ຜົມອ້າຍນະ ຜົມອ້າຍຍາວຄັກ ແລ້ວໄປຕັດເດີວັນອາທິດເດີ. ກິນເຂົ້າຄາຫວດເລີຍເດ້ມື້ນີ້ ຕິບເຂົ້າອັນ ຍັງບໍ່ທັນໄດ້ຊື້ໃໝ່ເນາະ ຕິບເຂົ້າເດ້ໝົດແລ້ວ ມັນຂາດຫັ້ນນະທຸກຄົນ ນິງກໍເລີຍຖິ້ມແລ້ວ ໜຶ້ງເຂົ້າກໍເລີຍບໍ່ມີຕິບໃສ່ ກໍເລີຍໃສ່ຄາຫວດມາເລີຍ. ພາຄິນ ພາຄິນ ສະຫວັດດີຄັບ ສວຍໆ ລູກ ດຽວພໍ່ພາໄປເຊເວ່ນ ໄປໄໝ? ໄປໄໝ? ສະຫວັດດີຄັບກ່ອນ ສະຫວັດດີຄັບກ່ອນ ສະຫວັດດີຄັບ. ໂອ້ໂຫ ໄປກິນຂ້າວກ່ອນນະ ກິນຂ້າວກ່ອນ ຍັງໄມ່ໄດ້ໄປຕອນນີ້. ນັ່ງລົງ ນັ່ງລົງ ໄປນັ່ງຂ້າງພໍ່. ໂອ້ໂຫ ພຸ້ນນະ ສະຫວັດດີຄັບ ສວຍໆ ສວຍໆ. ຊິໄດ້ໄປເຊເວ່ນ ສະຫວັດດີໄວປະໂຖ. ກິນຂ້າວກ່ອນ ເອົາ ນັ່ງລົງ ນັ່ງລົງ. ແລ້ວ ແລ້ວບາດນີ້ ບໍ່ໄດ້ກິນເຂົ້າຊ້ຳແລ້ວ ບາດນີ້ເວົ້າເລື່ອງເຊເວ່ນແຫຼະ. ກິນເຂົ້າກ່ອນ ກິນເຂົ້າກ່ອນລູກ ກິນເຂົ້າຈັ່ງໄປ ກິນເຂົ້າກ່ອນ ກິນເຂົ້າອີ່ມໆ ຈັ່ງໄປ. ກິນເຂົ້າກ່ອນ ນີ້ໆ ກິນເຂົ້າກ່ອນແປັບໜຶ່ງ. ຮ້ອຍ ເກືອບກິນເຂົ້າບໍ່ແລ້ວ ເວົ້າເລື່ອງເຊເວ່ນ ຢາກໄປເຊເວ່ນຂະໜາດ ຈົນເກືອບບໍ່ໄດ້ກິນເຂົ້າເນາະ. ປ້ອນເຂົ້າອີ່ມແລ້ວພັດຫຼັບຊ້ຳ. ໄດ້ກິນເຊເວ່ນບໍ່ໄດ້ເດ້ແນວນີ້ໄດ໋. ມາດູພີ່ເຕ ພີ່ເຕກະລີດງານແຫຼະເນາະ ນ້ອງນອນ ນ້ອງນອນລີດງານ. ມື້ນີ້ຍັງບໍ່ໄດ້ພາໄປຂ້າງລ່າງເລີຍເດ້ ມື້ນີ້ໄດ໋. ເຕພານ້ອງລົງແລ້ວບໍ່ມື້ນີ້? ປົກກະຕິສອງສາມລອບແລ້ວໄດ໋ນີ້ເນາະ. ລີດຄໍລ່າງຢູ່ເນາະ. ງານນິງກະແລ້ວ ແລ້ວກຳລັງຊິຈຸດກະດຸມ. ງານຫຼາຍໆສີນີ້ ປາໂທ້ ຊາມຊິແລ້ວບໍ່ໄດ້ງ່າຍທຸກຄົນເອີຍ. ງານ 10 ສີ ງານເຈັດສີ ສີລະ 10 ໂຕເນາະ ສີລະ 10 ໂຕ ປ່ຽນໄດ້ຫົວໝູນເລີຍ. ໃຄແຕ່ວ່າແລ້ວແຫຼະ ແລ້ວແລ້ວກະຊິມາລົງງານໃໝ່ຕໍ່. ພໍດີໄດ້ງານອໍເດີມາ ໂອ້ ໄດ້ງານອໍເດີມາ ມີແຮງເລີຍທຸກຄົນເອີຍ. ໄດ້ມາ 100 ກວ່າໂຕເນາະ. ອັນນີ້ພໍ່ບ້ານເພິ່ນກຳລັງຊິດີດກະເປົາຢູ່. ຕໍ່ງານອໍເດີເລີຍ ຈຸດກະດຸມໂຕນີ້ແລ້ວກະຊິໄດ້ເອົາໄປສົ່ງກ່ອນເດ້ນີ້. ນີ້ເນາະ ໄດ້ງານມາທຸກຄົນ ງານແຂນສັ້ນ. ຄືໄດ້ຍິນສຽງເປີດປະຕູຫວ່າງໜຶ່ງນີ້ ບໍ່ແມ່ນເພິ່ນຂຶ້ນງານອີກບໍ່? ບໍ່ແມ່ນເພິ່ນຂຶ້ນງານອີກບໍ່? ງານອໍເດີເລີ່ມເຂົ້າແລ້ວ ຫາກຈັກຊິເຂົ້າຫຼາຍປານໃດມື້ນີ້. ເພິ່ນຫາກະຕັດສອງຊຸດໄດ໋ນີ້ ອໍເດີເນາະ. ເທົ່າໃດໂຕກະເອົາມາໄວ້ກ່ອນເດ້. ເພາະວ່າເຕຊິນລູກຊາຍຢາກກິນທຸລຽນຢູ່ ບໍ່ໄດ້ກິນຈັກເທື່ອ ງານບໍ່ມີ. ທຸລຽນມັນແພງຫຼາຍ ກະເລີຍຍັງບໍ່ທັນໄດ້ຊື້. ງານເຂົ້າກ່ອນຊິກິນເນາະເຕເນາະ. ງານເຂົ້າຈັ່ງຊື້ ມັນຊິບໍ່ໝົດລະດູກ່ອນບໍ? ຊາມງານເຂົ້ານີ້ ທຸລຽນໝົດລະດູກ່ອນເດ້ນີ້. ຮະ ປີນີ້ຍັງບໍ່ໄດ້ກິນທຸລຽນຢູ່ໄດ໋ນີ້. ຢາກຢູ່ ແພັກລະ 100 ແພັກລະ 100 ບໍ? ບວນນ້ອຍໆ ປະມານນີ້. ໂອ້ຍ ປີກາຍນີ້ກະບໍ່ໄດ້ກິນ ປີນີ້ກະຊິບໍ່ໄດ້ກິນແລ້ວ ງານກະບໍ່ເຂົ້າຈັກເທື່ອ. ຮອດລະດູແລ້ວເດ້ນີ້ເນາະ ແຕ່ວ່າຍັງບໍ່ເຂົ້າລະດູປານໃດຕິ ກຳລັງເລີ່ມເນາະ. ແມ່ນບໍ່ພໍ່? ແຕ່ວ່າໃນຕະຫຼາດເຫັນຫຼາຍ. ບໍ່ ຕະຫຼາດເລີ່ມຫຼາຍແລ້ວບໍ່? ເອົາ ເຮັດນີ້ ພວມງານເຂົ້ານີ້ ດຽວແມ່ຊິຊື້ໃຫ້ກິນດອກ. ບໍ່ແມ່ນໜ້າຝົນແລ້ວ ໜ້າຮ້ອນນີ້ ໜ້ານີ້ແຫຼະທຸລຽນ. ເອົາ ເຮົາເລັ່ງກັນເລີຍ ເຮົາມີອໍເດີລໍຢູ່ຂ້າງໜ້າ ເຮົາເລັ່ງເອົາກ່ອນ ດຽວໄດ້ເງິນຊິໄປຊື້ມາໃຫ້ກິນດອກ. ນິງກໍຢາກ ປີລະເທື່ອ ປີລະເທື່ອ. ປີກາຍນີ້ບໍ່ໄດ້ກິນທຸລຽນເລີຍ ປີກາຍນີ້ ໂອ້ຍ ມັນຊ່ວງຂັດສົນຫຼາຍເນາະ ງານມັນບໍ່ມີມາຫຼາຍປີແລ້ວ ງານມັນໜ້ອຍ ຢາກຊື້ຫຍັງກໍຄິດຫຼາຍເຕີບ ກໍເລີຍບໍ່ໄດ້ກິນ ເອົາຊື່ໆ. ດຽວນິງຈຸດກະດຸມກ່ອນ ດຽວໃຫ້ພໍ່ບ້ານເພິ່ນໄປສົ່ງງານ ດຽວເຈ້ເພິ່ນຊິໂທຕາມງານເນາະ. ຈຸດກະດຸມແລ້ວກໍຊິເອົາໄປສົ່ງເດ້ນີ້ ງານອໍເດີ ສີ່ລະ 10 ໂຕ. ຫົວໝຸນເລີຍ ປ່ຽນໄດ້ ທຳໃຈເອົາໄດ້ນີ້ ຊ່າງແລ້ວງານ. ລູກຊາຍພວມນອນເນາະ ເລັ່ງຊ່ອຍກັນສາມຄົນ ສາມຄົນເລັ່ງຊ່ອຍກັນກໍແປັບດຽວເນາະ. ປົກກະຕິອັນ ພີ່ເພິ່ນຊິພານ້ອງລົງໄປເລາະຢູ່ລຸ່ມພຸ້ນແຫຼະ ບໍ່ຢູ່ທຸກຄົນເອີຍ. ຕື່ນມາມີແຕ່ຢາກໄປ ພາຄິນນະ ຢາກໄປທ່ຽວ ຢາກໄປຫຼິ້ນ ໄດ້ໝູ່ຢູ່ຂ້າງລ່າງຫຼາຍເນາະ ເພິ່ນກໍບໍ່ຢາກຢູ່ຫ້ອງ ມັນຮ້ອນຢູ່ຫ້ອງ. ອັນສີຂາວເຮົານີ້ແລ້ວບໍ່? ໂອ້ຍ ຊິແລ້ວແຫຼະ ຮອດບໍ່ 100 ໂຕ ປະມານ 100 ໂຕ ສີຂາວ ສີດຳເອົາໄວ້ລົງອີກເທື່ອໜຶ່ງ. ລຸຍມື້ໃດກໍໄດ້ ເລັ່ງ ກໍໄດ້ເງິນເຕີມ ເລັ່ງງານເລີຍ. ຄັນບໍ່ເລັ່ງບໍ່ໄດ້ເດ້ ງານເຮົາເຮັດເໝົາ. ຄັນມີງານລໍຢູ່ຂ້າງໜ້ານີ້ ມັນກໍພໍເລັ່ງເດ້ທຸກຄົນເອີຍ. ຖ້າເກີດວ່າເລັ່ງໄປແລ້ວ ແລ້ວບໍ່ມີງານຕໍ່ນີ້ ມັນກໍລ່ອຍເລີຍເດ້. ຄັນຮູ້ວ່າມີງານລໍຢູ່ ເຮົາກໍເລັ່ງເອົາ ຟ້າວລົງງານຊຸດໃໝ່ເນາະ. ຫຼັງຈາກທີ່ພໍ່ບ້ານເພິ່ນລີດກະເປົາແລ້ວເນາະ ເພິ່ນກໍຈະມາລຽງໜ້າຜ້າໜ້າສາບເນາະທຸກຄົນ. ລຽງແລ້ວກໍຊິຕັດຂ້າງຊ້າຍຂ້າງຂວາເນາະ. ສ່ວນລູກຊາຍກໍຊິມາລຽງຄໍຕຽມສົ່ງງານເນາະ ທີ່ນິງຈຸດກະດຸມແລ້ວ. ໃນລະຫວ່າງທີ່ລູກຊາຍຄົນເລັກຂອງເຮົາຫຼັບປຸຍຢູ່. ເອົາ ເລັ່ງ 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 ຈັກໜ້ອຍຕື່ນ. ລຽງຄໍມັດແລ້ວກະຊິເອົາໄປສົ່ງເນາະ ກະຊິລົງງານຊຸດນັ້ນຕໍ່ ພໍ່ບ້ານເພິ່ນກຳລັງລຽງໜ້າສາບຢູ່. ເຕ ເປັນໃດ? ສູ້ໆ ສູ້ໆ. ຕື່ນນອນແຫຼະ ເລີ່ມແລ້ວ ຕື່ນນອນແຫຼະ ແອວໃຫ້ພີ່ພາໄປແຫຼະ. ບໍ່ໃສ່ລອງເທົ້າບໍ່? ມີອັນພີ່ຢູ່ຂ້າງລ່າງບໍ່? ໃສ່ລອງເທົ້າ. ໄປຫຼິ້ນຫ້ອງແຊມເດີລູກເດີ. ອາມ ບາຍບາຍກ້ອງກ່ອນ ບາຍບາຍ ຫວັດດີຄັບ ຫວັດດີຄັບກ່ອນ ຫວັດດີຄັບ ສະບາຍດີ. ຄລິບນີ້ກໍຂໍລາໄວ້ສ່ຳນີ້ກ່ອນເນາະຄ່ະທຸກຄົນເນາະ ໄວ້ພໍ້ກັນໃໝ່ຄລິບໜ້າຈ້າ. ໄປແລ້ວ ໂອ້ ປິດປະຕູອີກຕ່າງຫາກ ໂອ້ ໄປ.